ສະບາຍດີຜູ້ຊົມ, ຕອນນີ້ຢູ່ໃນຊ່ອງບ່າວຈອນ ຄວາມລັບໃຫ້ເວົ້າ, ກິນເຂົ້າມື້ລະ 10 ຕິບ, ສະລິບອ້າຍກໍຂາດ, ຄວາມສາມາດອ້າຍກໍມີ, ຂະໜາດສາວເກົາຫຼີຍັງຖາມຫາ, ຫຼໍ່ກວ່າດາລາກັບບ່າວຈອນນີ້ແຫຼະ. ມື້ນີ້ບ່າວຈອນກໍຈະໄປປູກມັນຕົ້ນເນາະ, ນີ້ກໍຈະເປັນທາງໄປປູກມັນຕົ້ນຂອງບ່າວຈອນນີ້. ນີ້ຈະເປັນເມຍເນາະ, ເມຍບ່າວຈອນເນາະ. ແນ່ ງາມບໍ່ທ່ານຜູ້ຊົມ? ງາມບໍ່? ນີ້ ເຮົາຈະໄປເດີນທາງເນາະ ໄປປູກມັນ ຄືນ້ອງຊາຍເນາະ, ນ້ອງຊາຍສຸດຫຼໍ່. ນີ້ກໍຈະເປັນງົວເນາະ, ງົວເຂົາ ບໍ່ແມ່ນງົວເຮົາ, ງົວເຂົາ ງົວເຂົາ. ນີ້ ກໍຈະຮອດຫ້ວຍເນາະ, ມີສະພານ ຫຼືວ່າຂົວເນາະ, ຂົວໃໝ່ເນາະ. ນີ້ Let's go. ອຸປະສັກຫຼາຍເນາະ ໃນການໄປປູກມັນຂອງບ່າວຈອນເນາະ. ນີ້ ກໍຈະຜ່ານສະພານມາເນາະ, ຂ້າມສະພານໄປ. ນີ້ກໍຈະເປັນຄ້ອນເນາະ, ຈະເປັນໄດ້ຍູ້ເນາະ, ຄັນບໍ່ຍູ້ສະແດງວ່າລົດບໍ່ຂຶ້ນເນາະ. Let's go. ແລ່ນເຂົ້າໄປ ຍູ້ເລີຍ. ໂອ້ ນ້ອງຊາຍຍູ້ສອງຄົນບໍ່ຂຶ້ນ, ອ້າຍມາຍູ້ຊ່ວຍ. ໃນທີ່ສຸດກໍຫວິດຂ້ອຍເນາະ, ແຕ່ນ້ອງຊາຍຢາກຂີ່ນຳນີ້ ນີ້. ບໍ່ໄດ້ ບໍ່ໄດ້ ບໍ່ໄດ້. ຄວາມດື້ຂອງມັນເນາະ. Let's go Let's go ເນາະ. ນີ້ກໍຈະເປັນທາງ ເຫັນບໍ່ ສະພາບຂ້ອຍທີ່ຫາກະຜ່ານມາເມື່ອກີ້ເນາະ. ໄປ Let's go. ນີ້ທາງສະມາຍາກແທ້. ຍາກວ່າແທ້ພີ່ນ້ອງ. ເບິ່ງນີ້ ໂອ້ຍ ເກືອບລົ້ມນີ້. ໂອ້ ນີ້ກໍຈະເປັນທາງເນາະ, ທາງໄປປູກມັນນີ້. ສ່ຳຊິຮອດສວນມັນກໍໃຊ້ເວລາປະມານຈັກ 30 ນາທີເນາະ. ນີ້ຍັງອີກສອງຄ້ອຍກໍຈະຮອດເນາະ. ນີ້ ຫວິດນານແລ້ວເນາະ. ນີ້ກໍຍ່າງໄປເນາະ, ບໍ່ໄດ້ຂີ່ລົດເນາະ ເພາະວ່າທາງມັນມື່ນ, ຂີ້ຄ້ານຂີ່ເນາະ, ຂຶ້ນໆລົງໆເນາະ. ຍ່າງໄປ Let's go. ມອງທ້ອງຟ້າທີ່ຝົນກຳລັງຮຳໄປ. ລະຫວ່າງທີ່ຍ່າງກໍໄດ້ເວົ້າຄຳຄົມຄາລົມແດ່ໜ້ອຍໜຶ່ງເນາະ, ເພາະຄົນມັນຫຼໍ່ເນາະ. ນີ້ເຫັນບໍ່ ຄວາມຫຼໍ່ບໍ່ໃຫ້ເວົ້າ. ທາງຫຼັງກໍຄືນ້ອງຊາຍເນາະ, ນີ້ກໍຄືນ້ອງສາວ, ທາງເທິງກໍຄືເມຍເນາະ, ເມຍນີ້ວ່າ. Let's go. ໄປຕໍ່ກັນເລີຍ. ນີ້ກໍຈະຮອດລົງຄ້ອຍອີກເນາະ, ຫວິດລົງຄ້ອຍກໍຂຶ້ນຄ້ອຍອີກ. ໂອ້ຍ ສະມາຍາກທ່າຊາແທ້ເນາະ. ຈຳເປັນຕ້ອງໄດ້ຈູງອີກໄດ໋, ຍູ້ ໂອ້ຍ ມັນຈູງ ເວົ້າຜິດເນາະ, ຂໍໂທດຂໍອະໄພເນາະ. ຈຳເປັນໄດ້ຍູ້ອີກຈັກໜ້ອຍເນາະ, ຍູ້ລົດຂຶ້ນຄ້ອຍພຸ້ນ ຄ້ອຍ. ທາງຍາກອີ່ຫຼີພີ່ນ້ອງ. ຈັ່ງໃດກໍຝາກຕິດຕາມບ່າວຈອນແດ່ເດີ ໃຫ້ເປັນກຳລັງໃຈໃນການເຮັດຄລິບຕໍ່ໄປ. ນີ້ Let's go. ໄປຕໍ່ ໄປຕໍ່ ໄປຕໍ່. ນີ້ ໂອ້ໂຫ ເຮົາຕ້ອງໃສ່ເກຍຖອຍເລກ 1 ໄປ ທາງມັນຍາກເນາະ. ນີ້ ກຽມຍູ້ອີກແລ້ວພີ່ນ້ອງ. ນີ້ ຖ້າເບິ່ງນີ້ ຖ້າເບິ່ງນີ້, ຂ້ອຍນີ້ບໍ່ຂຶ້ນຖ້າບໍ່ຍູ້ເນາະ. ເບິ່ງເສັ້ນທາງທີ່ເຮົາກຳລັງໄປ ຄືອຸປະສັກມັນຫຼາກຫຼາຍ, ເສັ້ນທາງຊີວິດທີ່ມັນຈະກ້າວໄປ ຄືເຮົາຕ້ອງຍ່າງ ແລະ ຍູ້ລົດ. ນີ້ ກຽມຍູ້ພີ່ນ້ອງ. ນີ້ ທາງສະມາຍາກຕາຍແທ້ອີ່ຫຼີເນາະ. ເປັນແລ້ວ ຂ້ອຍກໍແລ່ນເຂົ້າໄປຍູ້ໝົດແລ້ວນີ້, ແລ່ນໄປກ່ອນແລ້ວ ພວກນ້ອງເຂົາຊັກຊ້າເນາະ, ທາງເປັນຕົມເປັນດິນເປັນໂຄນເນາະ. ນີ້ ຍູ້ໄປ ສາມສີ່ຂຶ້ນ ເລັ່ງຈົນຈ້ຳເນາະ, ຄັນບໍ່ຈ້ຳບໍ່ຂຶ້ນເດ້ນີ້. ສາມສີ່ຮອດເນາະ, ຍັງອີກດົນ ກຳລັງເຄິ່ງໄປເຄິ່ງທາງນີ້ນະ, ກໍໃກ້ຊິຮອດຢູ່ເຄິ່ງທາງແລ້ວນີ້. ໂອ້ຍ ສະເໜີເນາະ ຊີວິດເນາະ ຊີວິດຄົນຈົນ ເຮັດກໍອົດ. ໂອ້ຍ ສາມສີ່ຂຶ້ນ ຍັງບໍ່ທັນຂຶ້ນເທື່ອເນາະ, ຍັງບໍ່ທັນຫວິດເນາະ. ເມື່ອຍແຮງ ຍັງບໍ່ທັນຂຶ້ນຈັກເທື່ອນີ້. ໂອ້ຍ ຍາກສາຍເນາະ. ຂະໜາດຂອງເບົານີ້ ຖ້າຂອງໜັກຈັກຊິຂາດໄດ້. ນີ້ ໃນທີ່ສຸດກໍຫວິດແລ້ວເນາະ, ນີ້ ຫວິດແລ້ວ. ເມື່ອຍ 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 ເມື່ອຍ. ຫານ້ອງຊາຍເນາະ ຍ່າງຂຶ້ນມາແຕ່ລຸ່ມ. ໂອ້ຍ ເມື່ອຍ ຍ່າງໄປນະ ຢອກເມຍນຳເລີຍນີ້, ຢອກເລີຍ ຢອກເລີຍເມຍນີ້. ເມຍອາລົມດີນະ, ໄປກັບເມຍເນາະ. ຜູ້ຂັບລົດແມ່ນນ້ອງຊາຍເນາະ, ຂ້ອຍນີ້ຍ່າງ ຍ່າງກັບເມຍເນາະ, ເມື່ອຍ ຄ້ານຂີ່ລົດ ທາງມັນເປື້ອນນີ້. ນີ້ກໍໃກ້ຈະຮອດແລ້ວເນາະ, ໃກ້ຊິຮອດສວນມັນແລ້ວເນາະນີ້. ເປົ້າໝາຍ ບັນລຸເປົ້າໝາຍໃນພາລະກິດຕໍ່ໄປນີ້ ອີກ 2-3 ນາທີກໍຮອດແລ້ວນີ້. ເມື່ອຍ ເບິ່ງເສັ້ນທາງທີ່ເຮົາກຳລັງເດີນ ຄືມັນ ຮອດແລ້ວເນາະ ພຸ້ນເນາະ, ສັກກະປາສັງໄພ ກໍສັງໄພພຸ້ນເນາະ. ແມ່ນຊ່ອງໃຜຂອງເຮົາເອງເນາະ ຂອງບ່າວຈອນເອງເນາະ. ເຮົາກ່ອນເນາະ ນີ້ let's go. ໂອ້ໂຫ ເມື່ອຍ ຮອດກໍຊ່ອງໃຜກໍພັກໜ້ອຍໜຶ່ງ ຈັກໜ່ອຍຊິອອກມາປູກເນາະ. ໂອ້ໂຫ ນີ້ກໍພາຣີວິວກໍຊ່ອງໃຜຕົວເອງກ່ອນ ນີ້ ກໍຊ່ອງໃຜງາມຢູ່ ເຮົາເອົາກໍເນາະ. Let's go ນີ້ລົງເດ້ ນີ້ກໍຄືສວນມັນບ່າວຈອນ ທາງລຸ່ມກໍຈະເປັນນາເນາະ ນາຂອງບ່າວຈອນເນາະ. ນີ້ຈະເປັນສວນມັນ ແລະ ຂ້າງໆແມ່ນສວນມັນບ່າວຈອນເນາະ. ໃນທີ່ສຸດກໍຮອດແລ້ວເນາະ ນີ້ຢອກເມຍ ເມຍຮ້າຍຕະຫຼອດ ວ່າອ້າຍບໍ່ຢາກເຂົ້າກ້ອງເນາະ ແຕ່ພວກກໍແອະຖ່າຍຢູ່ນັ້ນແຫຼະ ເມຍກໍຮ້າຍຢູ່ນັ້ນເນາະ. ນີ້ ຄຸນແມ່ຕ້ອງພູດ ເນາະ ເມຍປູກນະ ຕົວເອງຍັງຈັບກ້ອງຢູ່ ນີ້ ບໍ່ເປັນຫຍັງ ຍັງປູກກ່ອນໂລດທີ່ຮັກ. ເມຍອ້າຍຈົ່ມເກັ່ງ ດຸເກັ່ງ ດ່າເກັ່ງເນາະ.